ເຈົ້າ ສະບາຍດີ ບັນດາທ່ານຜູ້ຊົມ ທ່ານຜູ້ຟັງ ໃນເພື່ອນ FC ຂອງແອັບລາວເຮວທັງຫຼາຍ ພົບກັນອີກວາລະໜຶ່ງໃນແອັບຂອງເດືອນ 5. ມື້ນີ້ກໍຈະປິ່ນອ້ອມກ່ຽວກັບພະຍາດ ກ່ຽວກັບຜູ້ອາຍຸສູງ ເຊິ່ງແອັບໃນຄັ້ງກ່ອນທ່ານໝໍກໍແນະນຳກ່ຽວກັບເລື່ອງໄຂມັນໄປແລ້ວ. ມື້ນີ້ຈະເວົ້າອີກໜຶ່ງພະຍາດກ່ຽວກັບຄວາມດັນເລືອດ ກໍແມ່ນພະຍາດໜຶ່ງທີ່ມັກພົບໃນທີ່ກຸ່ມຜູ້ອາຍຸສູງ. ຄວາມດັນເລືອດມັນກໍແມ່ນພະຍາດໜຶ່ງທີ່ຊຳເຮື້ອ ມັນເກີດຈາກຫຼາຍສາເຫດ ແລ້ວກໍເປັນພະຍາດທີ່ປົວໄດ້ ຊິເວົ້າແລ້ວພະຍາດຕິດຕົວ ແລ້ວກໍປົວໄດ້ຍາກ ຖ້າຫາກບໍ່ມີການດູແລຮັກສາ ມັນກໍຈະຂະຫຍາຍຜົນກາຍເປັນພະຍາດອື່ນ ເປັນຕົ້ນພະຍາດຂອງຫົວໃຈ ພະຍາດຫຼອດເລືອດຂອງສະໝອງຕ່າງໆ ທີ່ຈະເກີດຂຶ້ນຕາມມາ. ໃນຂອບເຂດມື້ນີ້ ທ່ານໝໍຈະແນະນຳບາງສິ່ງສຳຄັນກ່ຽວກັບຄວາມຮູ້ກ່ຽວກັບຄວາມດັນເລືອດສູງເນາະ. ເມື່ອໃດຈັ່ງຊິເອີ້ນວ່າຄວາມດັນເລືອດສູງ? ຕາມປົກກະຕິຄວາມດັນອັນທີ່ທາງສະລີລະທີ່ງາມທີ່ສຸດກໍປະມານຢູ່ 120 ສ່ວນເທິງເນາະ ສ່ວນລຸ່ມຈະແມ່ນ 80 ມິລລີແມັດບາຫຼອດ. ເຊິ່ງໃນແອັບກ່ອນໜ້ານີ້ ທ່ານໝໍກໍແນະນຳໄປສ່ວນໃດສ່ວນໜຶ່ງ. ຖ້າຫາກວ່າກາຍນີ້ໄປ ສ່ວນເທິງກໍຂຶ້ນຢູ່ 130 ສ່ວນລຸ່ມຢູ່ໃນ 85 ຫຼືອາດຈະສູງກວ່າ, ອັນນີ້ຄືວ່າຄວາມດັນຢູ່ໃນເກນທີ່ສູງ ເປັນໄລຍະທີໜຶ່ງຂອງຄວາມດັນເລືອດ. ອັນດັບທີສອງ ຖ້າຫາກຄວາມດັນຕົວເທິງຢູ່ໃນລະດັບ 140/90 ເອີ້ນວ່າ ຫຼືສູງກວ່າ ເອີ້ນວ່າຄວາມດັນເລືອດຢູ່ໃນໄລຍະທີສອງ. ສ່ວນໄລຍະທີສາມຈະແມ່ນກາຍ 180/100 ຢູ່ສ່ວນລ່າງ. ໂຕນີ້ຄົງຈະເປັນພະຍາດຄວາມດັນເລືອດຊຳເຮື້ອເຮື້ອຣັງ. ໂຕນີ້ຕ້ອງໄດ້ໄປປຶກ ຕ້ອງໄດ້ຕິດຕາມຢ່າງໃກ້ຊິດ ແລະ ຕ້ອງໄດ້ໄປຫາໝໍຢູ່ຕະຫຼອດເນາະ. ອັນນັ້ນມັນມີຍາມ ເມື່ອກ່ອນທ່ານໝໍກໍແນະນຳໃຫ້ມີເຄື່ອງແທກຕັ້ງຊົງ ແທກຄວາມດັນຢູ່ທີ່ກັບບ້ານ. ເມື່ອໃດຈັ່ງ ບາງທີກໍອາການຄືແນວໃດ ຈັ່ງຊິເອີ້ນວ່າຄວາມດັນເລືອດສູງ ຈັ່ງຊິໄດ້ສາມາດກວດ ແລະ ເປັນທີ່ປຶກສາ. ຖ້າຫາກວ່າມີອາການ ໜຶ່ງ ມັກວິນຫົວລາຍຕາເນາະ ແລ້ວກໍເຈັບແໜ້ນໜ້າເອິກ ແລ້ວກໍອາການຕ່າງໆທີ່ມັນກ່ຽວກັບໜັກຫົວເນາະ ແລ້ວກໍມີບາງອາການທີ່ຜິດປົກກະຕິຢູ່ຕະຫຼອດ ເປັນຕົ້ນແມ່ນເຈັບເອິກ. ໂຕນີ້ຕ້ອງໄດ້ແທກຕັ້ງຊົງ ໄປກວດກາຕົວເອງຢູ່ທີ່ກັບບ້ານ ແລ້ວກໍໄປຫາປຶກສາໝໍເນາະ. ງ່າຍໆ ຄວາມດັນເຂົາຂຶ້ນນະ. ສ່ວນວິທີການທີ່ຮັກສາກໍຄືຈະເຮັດໃດ ກໍທ່ານໝໍກໍຄືວ່າຕ້ອງໄດ້ຫຼີກລ່ຽງປັດໄຈສ່ຽງ ເຊັ່ນວ່າ ນ້ຳໜັກເກີນເນາະ, ວິຖີຊີວິດທີ່ບໍ່ຄ່ອຍຈະເຄື່ອນໄຫວອອກກຳລັງກາຍ, ການຊິນເຄີຍກັບກິນທີ່ບໍ່ດີຕໍ່ສຸຂະພາບ, ການດື່ມເຫຼົ້າຫຼາຍເກີນໄປ ແລະ ການສູບຢາ ແລະ ປັດໄຈສ່ຽງທາງດ້ານສຸຂະພາບຈິດອື່ນໆ ກໍພາໃຫ້ຈະນຳມາແຫ່ງເປັນການແຫ່ງຄວາມດັນເລືອດສູງ. ແຕ່ກໍບໍ່ໝາຍວ່າຜູ້ໃດທີ່ອ້ວນແລ້ວກໍຈະເປັນຄວາມດັນໝົດ, ແຕ່ວ່າສ່ວນໃຫຍ່ແລ້ວມັນຈະຕິດບັນຫາເລື່ອງນ້ຳໜັກເກີນ ຈະຕາມມາດ້ວຍພະຍາດຄວາມດັນເລືອດ. ສ່ວນການຮັກສານັ້ນກໍງ່າຍໆ, ຖ້າຫາກເປັນຊຳເຮື້ອເຮື້ອຣັງ ກວດນຳໝໍ ແລ້ວໝໍຈະວາງຢາ. ໂຕນີ້ຄິດວ່າຕ້ອງໄດ້ປຶກສາໝໍ ມີສອງວິທີ, ຈະປຶກສາໝໍຢູ່ທີ່ສະຖານການປິ່ນປົວທີ່ໃກ້ສຸດ ຫຼືຈະປຶກສາໝໍຜ່ານແອັບລາວເຮວ ໂຕນີ້ຈະສະດວກສຸດ ໄດ້ທຸກເວລາ ແລະ ບໍ່ມີການສິ້ນເປືອງເວລາ ແລະ ບໍ່ມີການລຽນຄິວຫຍັງໝົດ. ທ່ານຈະໄດ້ຮັບຄຳປຶກສາຢູ່ໃນລາຍການຂອງແອັບລາວເຮວ ມີບັນດາທ່ານໝໍທີ່ມີຄວາມຊຳນິຊຳນານ ແລະ ມີບົດຮຽນປະສົບການ. ແລະ ອັນນັ້ນມີບັນຫາເລື່ອງທີ່ການຮັກສາ. ສ່ວນຢາ ທ່ານໝໍກໍຈະບໍ່ໄດ້ເວົ້າລາຍລະອຽດເນາະ, ອັນນັ້ນໄປປຶກສາໝໍ. ຫວັງວ່າສຸຂະພາບເປັນສິ່ງທີ່ຍອດຍິ່ງ ເປັນຢາວິເສດ. ສະນັ້ນ ການຮັກສາຕິດຕາມດູແລສຸຂະພາບເປັນສິ່ງທີ່ຈຳເປັນ. ຂອບໃຈທຸກທ່ານທີ່ໃຫ້ຄວາມສົນໃຈ ແລະ ຕິດຕາມພວກເຮົາຢູ່ໃນລາຍການແອັບລາວເຮວ. ຫວັງຈະໄດ້ຮັບພົບທ່ານອີກໃນໂອກາດໜ້າ. ຂໍຂອບໃຈ.